ວັນປາຖະກະຖາທີ່ໂຮງຮຽນ ມ.ຕົ້ນສຸກຈະເລີນ ເຊິ່ງເປັນປະທານຂອງທ່ານ ເສັງເພັງ ຈິດດະວົງ ພ້ອມດ້ວຍຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມຮັບຟັງວັນປາຖະກະຖາ. ຄືວ່າມືດແຈ້ງໆ.